ສະບາຍດີ ພົບກັບ ແອເທຣນນິງ ຢູທູບ. ຄລິບນີ້ເນາະ ຂ້າພະເຈົ້າຈະມາແນະນຳ ບໍ່ຮ້ອງວ່າສອນເນາະ ຄລິບນີ້ເນາະ ຂ້າພະເຈົ້າຈະມາແນະນຳວິທີໜຶ່ງເນາະ ວິທີການໂພສເຄື່ອງຂາຍໃນເຟສບຸກນັ້ນເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງໄດ້ໄປແທັກໝູ່ເນາະ ແບບວ່າໝູ່ໃນເຟສບຸກທຸກໆຄົນນະ ເຮົາບໍ່ຕ້ອງຈຳເປັນໄດ້ໄປແທັກໝົດທຸກຄົນເນາະ ແຕ່ວ່າເຮົາສາມາດໂພສເຄື່ອງໃຫ້ໄດ້ເຫັນແບບໝົດທຸກຄົນໄດ້ເນາະ ໂດຍທີ່ບໍ່ໄດ້ເປັນເພື່ອນໃນເຟສບຸກຂອງເຮົາເນາະ ເຮົາສາມາດເຮັດໄດ້ເນາະ. ຄືຜ່ານມາຂ້າພະເຈົ້າກໍເຄີຍເຮັດເນາະ ແບບວ່າເວລາໂພສເຄື່ອງຂາຍອອນລາຍຫຍັງຕ່າງໆເນາະ ເຮົາໄດ້ໄປແທັກໝູ່ເພື່ອນໃນເຟສບຸກແຕ່ລະຄົນເນາະ ເພື່ອໃຫ້ເຄື່ອງຂອງເຮົາເນາະ ສິນຄ້າຂອງເຮົານັ້ນເນາະ ໄດ້ເຜີຍແຜ່ໃຫ້ຫາເພື່ອນເນາະ ແລະ ໃຫ້ເພື່ອນແຊໃຫ້ເນາະ ຈຶ່ງຄົນອື່ນໆໄດ້ເຫັນເນາະ. ແຕ່ຄລິບນີ້ເນາະ ຂ້າພະເຈົ້າຈະມາແນະນຳວິທີໜຶ່ງເນາະ. ສຳລັບວິທີການນັ້ນເນາະ ໄປຕິດຕາມນຳກັນເນາະ. ກ່ອນຈະໄປເນາະ ໃຫ້ທ່ານຜູ້ຊົມມາກົດຕິດຕາມເນາະ ກົດກະດິ່ງ ກົດໄລ ແລະ ກົດແຊຂ້າພະເຈົ້າໄດ້ເນາະ. ໄປນຳກັນເລີຍເນາະ ໄປທີ່ເຟສບຸກເລີຍເນາະ ໄປທີ່ເຟສບຸກນີ້ເນາະ ຈິ້ມໄປເລີຍ. ຫຼັງຈາກນັ້ນໃຫ້ໄປໂຕທີ່ສາມຫຼ່ຽມ ບໍ່ແມ່ນສາມຫຼ່ຽມເນາະ ສາມຂີດເນາະ ຂໍໂທດເນາະ ສາມຂີດນີ້ເນາະ ໃຫ້ຈິ້ມໄປເລີຍເນາະ ໂຕທີ່ຢູ່ເທິງເບື້ອງຂວາເນາະ ໃກ້ກັບໂຕເປັນ Messenger ສີດຳນີ້ເນາະ ຢູ່ລຸ່ມຂອງ Messenger ສີດຳເນາະ ລະຫວ່າງຮູບພາບ ແລະ Messenger ນີ້ເນາະ ຈິ້ມໄປເລີຍເນາະ. ໃຫ້ເລື່ອນລົງໄປທາງລຸ່ມເນາະ ອາດຈະເຫັນໂຕທີ່ເປັນແຂ້ວເຟືອງເນາະ ຊື່ຮ້ອງວ່າການຕັ້ງຄ່າ ແລະ ຂໍໂທດ ການຕັ້ງຄ່າ ແລະ ຄວາມເປັນສ່ວນຕົວນີ້ເນາະ ໃຫ້ຈິ້ມໂຕນີ້ເຂົ້າໄປເລີຍເນາະ ໄປເລີຍ ປຶບ ແລ້ວໄປທີ່ການຕັ້ງຄ່າອີກຄັ້ງເນາະ ການຕັ້ງຄ່າຊື່ໆເນາະ ອີກຄັ້ງຂ້າພະເຈົ້າໃຫ້ໄປທີ່ຕັ້ງຄ່ານີ້ອີກເທື່ອໜຶ່ງເນາະ ໄປທີ່ຕັ້ງຄ່າເລີຍເນາະ ໂຕນີ້ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາເລື່ອນລົງໄປ ໄປເບິ່ງຢູ່ທີ່ໂພສເນາະ ຄຳວ່າການໂພສເປັນສ່ວນຕົວອີ່ຫຍັງເນາະ ໜ້າໂພສສາທາລະນະນີ້ເນາະ ໃຫ້ເຮົາເຂົ້າໄປໂຕນີ້ເນາະ ໄປເລີຍ ຈິ້ມເຂົ້າໄປເລີຍ. ກໍຄືຈຸດນີ້ເນາະ ທີ່ເຮົາຈະປ່ຽນແປງເນາະ ເພາະວ່າໃນເຟສບຸກຂອງເຮົາເນາະ ໄດ້ຕັ້ງເປັນມີແຕ່ເພື່ອນເນາະ ສົມມຸດວ່າເຮົາໂພສເຄື່ອງລົງໄປເນາະ ອາດຈະມີເພື່ອນຂອງເຮົາໃນເຟສບຸກເທົ່ານັ້ນທີ່ໄດ້ເຫັນເນາະ ແລະ ເພື່ອນຂອງເພື່ອນເທົ່ານັ້ນເນາະ ແຕ່ວ່າອາດຈະແບບວ່າບໍ່ເປັນສາທາລະນະເນາະ ໃຫ້ເຮົາໄປເລືອກທີ່ສາທາລະນະນີ້ເລີຍເນາະ. ແບບນີ້ເວລາເຮົາໂພສເຄື່ອງອີ່ຫຍັງຕ່າງໆເນາະ ຈະເຮັດໃຫ້ໄດ້ລູກຄ້າໄດ້ເຫັນທົ່ວເນາະ ບໍ່ວ່າຈະເປັນເພື່ອນຂອງເຮົາ ຫຼືວ່າຄົນອື່ນໆເນາະ ສາມາດເຫັນເຄື່ອງຂອງເຮົາໄດ້ເນາະ. ໃຫ້ຈິ້ມເລີຍເນາະ ສາທາລະນະນີ້ເນາະ ຈິ້ມໄປເລີຍ ນີ້ເນາະ ໄດ້ອັບເດດລຽບຮ້ອຍເນາະ. ໃຫ້ແປງໝົດເນາະ ໃຫ້ປ່ຽນໝົດທຸກບ່ອນນີ້ເນາະ ໃຫ້ເປັນສາທາລະນະໝົດເນາະ ປຶບ ເນາະ ຂໍ້ມູນໂປຣໄຟລ໌ສາທາລະນະນີ້ເນາະ ເລືອກເອົາໝົດເນາະ. ຈາກການຈັດອັນດັບຄວາມຄິດເຫັນ ໂຊເລີຍ. ອັບເດດການຕັ້ງຄ່າຂອງຄຸນແລ້ວເນາະ. ຈົນສຳເລັດເນາະ ແລ້ວໄປກັບໄປເບິ່ງທີ່ເວລາເຮົາໂພສເຄື່ອງເນາະ ນີ້ເນາະ ໂພສສິນຄ້າຂາຍຫຍັງຕ່າງໆ ມັນຈະຂຶ້ນເປັນສາທາລະນະອີ່ຫຍັງເນາະ. ກໍສົມມຸດວ່າແກ້ໄຂໂພສ ເນຍ ມັນຈະເປັນສາທາລະນະໃຫ້ເຮົາເນາະ ແລ້ວເວລາເຮົາໂພສເຄື່ອງລົງໄປເນາະ ເພື່ອນທີ່ຢູ່ໃນນີ້ເນາະ ແລະ ທີ່ບໍ່ເປັນເພື່ອນໃນເຟສບຸກຂອງເຮົາ ກໍສາມາດເຫັນໂພສເຄື່ອງຂອງເຮົາໄດ້ເນາະ ໂພສສິນຄ້າຂອງເຮົາໄດ້ເນາະ ໂດຍບໍ່ຈຳເປັນທີ່ເຮົາຈະຕ້ອງໄດ້ໄປແທັກເພື່ອນ ແລະ ແອັດເອົາເພື່ອນ ຫຼື ຮັບເພື່ອນມາເຂົ້າມາໃນເຟສບຸກຂອງເຮົາເນາະ. ສຳລັບຄລິບນີ້ເນາະ ກໍໄດ້ຈົບພຽງເທົ່ານີ້ເນາະ. ສຳລັບແມ່ຄ້າຂາຍເຄື່ອງອອນລາຍເນາະ ບາງທ່ານອາດຈະບໍ່ທັນໄດ້ຮູ້ເນາະ ກໍລອງໄປເຮັດເບິ່ງເນາະ ບາງທີອາດຈະເປັນຜົນດີໃຫ້ແກ່ທ່ານເນາະ ສຳລັບການຂາຍເຄື່ອງອອນລາຍຂອງທ່ານເນາະ ຫຼືວ່າມີບ່ອນໃດຍັງຄ້າງຄາໃຈເນາະ ບໍ່ເຂົ້າໃຈຫຍັງເນາະ ໃຫ້ຄອມເມັນ ແລະ ສົ່ງມາຫາໄດ້ເນາະ. ຂ້າພະເຈົ້າຈະຫາວິທີຕອບທ່ານເນາະ ບາງຢ່າງທີ່ຂ້າພະເຈົ້າເຮັດໄດ້ຫັ້ນເນາະ. ສຳລັບຄລິບນີ້ເນາະ ຂໍຂອບໃຈລົງພຽງເທົ່ານີ້ເນາະ. ຢ່າລືມເນາະ ກົດຕິດຕາມ ກົດກະດິ່ງ ກົດໄລ້ ແລະ ກົດແຊໃຫ້ຂ້າພະເຈົ້າເນາະ. ຂໍຂອບໃຈ.